ມາ ຄລິບນີ້ຈະມາບອກ ສຳລັບໃຜທີ່ຍັງບໍ່ທັນມີເພງໄທໃນສະຕໍຣີເຟສບຸກນີ້ເນາະ ເປັນແບບນີ້. ດຽວເຮົາຈະມາເຮັດໃຫ້ເບິ່ງງ່າຍໆ ຄືເຮົາເຂົ້າເພລສະຕໍເລີຍກ່ອນອື່ນເບິດ ແລ້ວເຮົາຈະໄປໂຫຼດແອັບແອັບໜຶ່ງເນາະ ຄືແອັບເຟສ GPS ເນາະ. ແລ້ວເຮົາກໍຄລິກເຂົ້າມາຕິດຕັ້ງເລີຍ ຕິດຕັ້ງແລ້ວ ຫຼັງຈາກຫັ້ນ ເຮົາຈະບໍ່ເຂົ້າເປີດເນາະ ດຽວເຮົາຈະໄປຕັ້ງຄ່າໂທລະສັບ. ແລ້ວເຮົາໄປຕັ້ງຄ່າ ຫຼັງຈາກຫັ້ນເຮົາເລື່ອນລົງມາບ່ອນທີ່ຄຳວ່າລະບົບ ແລະ ການອັບເດດ. ຫຼັງຈາກຫັ້ນແລ້ວ ເຮົາຈະມາເຂົ້າຕົວເລືອກນັກພັດທະນາຊອບແວນີ້ເນາະ. ຫຼັງຈາກຫັ້ນເຮົາເລື່ອນລົງມາສຸດເລີຍ ເລື່ອນລົງມາສຸດໆເລີຍ ແລ້ວມັນຈະມີນີ້ໃຫ້ເລືອກຕົວເລືອກແອັບຈຳລອງສະຖານທີ່ ເຮົາກໍຄລິກໃສ່. ຫຼັງຈາກຫັ້ນເຮົາປັດອອກເນາະ ອອກແລ້ວມາໃສ່ໜ້າຈໍຫຼັກເລີຍ ນີ້ຄືເຂົ້າແອັບ. ຫຼັງຈາກຫັ້ນເຂົ້າແອັບມາແລ້ວ ເຮົາກໍຍອມຮັບເນາະ ຍອມຮັບອະນຸຍາດທຸກອັນທຸກແນວແຫຼະ. ຫຼັງຈາກຫັ້ນເຮົາຫາປະເທດໄທ ຫາປະເທດໄທແລ້ວ ເຮົາກະຄລິກຈຶ້ງໃສ່ປະເທດໄທນັ້ນ. ເຮົາຢາກໄດ້ເພງໄທເດ້ ຄລິກຈຶ້ງໃສ່ປະເທດໄທແລ້ວ ຫຼັງຈາກຫັ້ນເຮົາມາເຫັນບໍ່ ອັນປຸ່ມສີຟ້າໆໃນທາງລຸ່ມຫັ້ນນະເນາະ ມັນຈະເປັນສີຟ້າ ສີອີ່ຫຍັງສາມຫຼ່ຽມຫັ້ນນະ ເຮົາກໍຄລິກໃສ່ຈົນໃຫ້ມັນຂຶ້ນແບບວ່າໝາຍແດງໆແນວນີ້. ຫຼັງຈາກຫັ້ນແລ້ວ ເຮົາກໍປັດໜ້າຈໍອອກເບິດບາດນີ້. ປັດອອກ ປັດອອກ ແລ້ວເຮົາກໍໄປເຂົ້າເຟສບຸກ ເຂົ້າເຟສບຸກເນາະ ແລ້ວເຮົາກໍມາລອງເບິ່ງວ່າມັນຈະມີເພງໄທບໍ່ ຄລິກໃສ່ຮູບເນາະ ແລ້ວເຂົ້າໄປເພງ ນີ້ ເຫັນບໍ່ ຂະໜາດເຮົາຍັງບໍ່ທັນຄົ້ນຫາ ມັນຍັງມີເພງໄທບາງເພງຂຶ້ນມາເລີຍ. ແລ້ວເຮົາລອງຄົ້ນຫາເບິ່ງນີ້ ມັນຈະຂຶ້ນເພງໄທຫຼາຍໆເພງເລີຍທຸກຄົນ. ນີ້ ອັນນີ້ກໍເປັນຂໍ້ມູນອັນໜຶ່ງເນາະ ທີ່ມາແຊໃຫ້ທຸກຄົນໄດ້ເບິ່ງນຳກັນ. ສຳລັບໃຜທີ່ຍັງບໍ່ທັນໄດ້ ກໍລອງໄປເຮັດເບິ່ງເດີ້.